ຊິຢູ່ໃນປະມານນີ້ເນາະ 30 ອັນນະ ຊຸມໜຶ່ງນະ ຖືວ່າ 20 ລັງນັ້ນແຫຼະທຸກຄົນ. ເຮົາຈະເຮັດ 20 ລັງເນາະ ຊຸມ. ສະບາຍດີ ສະບາຍດີທຸກຄົນ ສະບາຍດີຍາມແລງນະ. ກໍຄືມື້ນີ້ເຮົາກະເບິດວຽກເຮົາແລ້ວ ເຮົາກໍຊິມາເຮັດຄືນທຸກຄົນເອີຍ ຄືນຕໍ່ໄກ່ປ່ານະ. ແຕ່ລະມື້ຫັ້ນບໍ່ໄດ້ວ່າງທຸກຄົນເອີຍ ຄາເຮັດວຽກຕະຫຼອດເນາະ ເລີຍບໍ່ມີເວລາເຮັດ. ເຮົາຊິມາເຮັດກາງຄືນເອົາ ຕອນນີ້ກໍເວລາທຸ່ມໜຶ່ງແລ້ວແຫຼະ ຈະມາເຮັດເພື່ອຊິແລ້ວນີ້ ໂອ້ ຖືວ່າເລິກເຕີບທຸກຄົນເອີຍເນາະ. ສຳລັບແລກເຮົາກໍຊິມາມັດອັນນີ້ມັນກ່ອນທຸກຄົນ ນີ້ ໄດ້ຜ່ານມັດໄວ້ ໂຕນີ້ ຖືວ່າກະຕຸ້ມຂອງຂາມັນກະແມ່ນເນາະ ນີ້ເນາະ ໄດ້ຜ່ານມັດໄວ້ນີ້ ເອົາ ຄືເຮົາເຮັດນີ້ກະປະມານ 30 ລັງທຸກຄົນເນາະ 30 ອັນນະເຮົາເຮັດ ແຕ່ເຮົາຊິແຍກນະ ເຮົາຊິເຮັດຫົວໜຶ່ງຫັ້ນ 20 ລັງ ແລ້ວກະຫົວໜຶ່ງຫັ້ນ 10 ລັງນະ. ໂຕ 10 ລັງເຮົາກະຊິໄປປັກໄວ້ທາງຂ້າງມັນແຫຼະທຸກຄົນ ເພື່ອມັນເດາະເນາະ. ເພາະວ່າອີກເດືອນໜ້ານີ້ກະ ໄກ່ນີ້ເດືອດເດ້ທຸກຄົນ ໄກ່ນີ້ ກະຄືຄືນເກົ່າຂອງນາຍພານກະມີຢູ່ດອກທຸກຄົນ. ນາຍພານຍົກໃຫ້ບ່າວສັນຍາເນາະ ນາຍພານກະຊິເຮັດເອົາໃໝ່ນີ້ ເພາະວ່ານາຍພານເຮັດເປັນເດ້ ເຮັດເອົາໃໝ່ ຊິເຮັດງາມກວ່າເກົ່າທຸກຄົນ. ຊຸດນີ້ເອົານິ້ວລົດຈັກ ຊຸດກ່ອນເອົານິ້ວລົດຈັກກະຍານ ລົດຖີບນະທຸກຄົນ ຊຸດກ່ອນ. ນີ້ ເຮົາມັດອອກມາ ມັນຊິໄດ້ແນວນີ້ທຸກຄົນ. ຫຼົງ ຫຼົງ ອອກແມ່ ຫຼົງ ອອກແມ່ ອອກແມ່ ຊ້າຍ ຊ້າຍ ໄລ່ຫຼົງອອກແນ່ນີ້ ຫຼົງ ອອກແມ່. ໂອ້ຍ ໝໍຫຼົງກະດື້ອີ່ຫຼີທຸກຄົນເອີຍ ໂອ້ຍ ບໍ່ທັນໄດ້ເຂົ້າປ່າໝໍຫຼົງນີ້ ພຸ້ນແຫຼະ ໜ້າຍາມຖົ່ວແລນພຸ້ນ ຈັ່ງຊິເອົາເຂົ້າທຸກຄົນ ຂໍເອົາເຂົ້າໃຫ້ກິນນະ. ໜ້ານີ້ບໍ່ທັນເອົາໄປ ເຂົ້າໄປ ເພາະວ່າໜ້ານີ້ເຮົາກະບໍ່ໄດ້ຫາຫຍັງເນາະ ໄປກະໄປໄລ່ໝູກະພໍກະເຊີນທຸກຄົນ. ໝໍຕູບເຂົ້າມາແລ້ວ ເພື່ອຊິເຮັດແລ້ວນີ້ກະໃຊ້ເວລາຫຼາຍເຕີບເດ້ຄືນນີ້ທຸກຄົນ. ມັນເຮັດເປັນຕອນເປັນຕອນໄປທຸກຄົນເນາະ ເທິງ ມັດອັນນີ້ມາກ່ອນນີ້ ເຮົາເຮັດຕອນແລກນີ້ ທີ່ຮັດຂາມັນນະ ຫຼືວ່າບ່ວງ ບ່ວງນ້ອຍມັນ ແມ່ນເນາະ. ເຮັດຍາມກາງຄືນເອົາ ກາງເວັນບໍ່ຄ່ອຍມີເວລາ. ເຮົາຖັກໂຕນີ້ແລ້ວແຫຼະທຸກຄົນ ແລ້ວເຮົາກະຊິໄປຖັກໃສ່ບ່ວງມັນຕໍ່ເນາະ ບ່ວງໃຫຍ່ 30 ອັນກະຊິປະມານນີ້ແຫຼະທຸກຄົນເອີຍ 30 ອັນ. ນີ້ຄືໂຕບ່ວງໃຫຍ່ມັນນີ້ ນາຍພານກະເອົາສາຍເອັນນະ ສາຍເອັນໃຫຍ່ສຸດເລີຍ ນີ້ ແລ້ວກະນາຍພານກະມາຕຶງໄວ້ໃຫ້ມັນ ບໍ່ໃຫ້ມັນອັນນັ້ນ ບໍ່ໃຫ້ມັນບ້ຽວນະ ຫຼືວ່າບໍ່ໃຫ້ມັນຫຍຸ້ງຫັ້ນແຫຼະທຸກຄົນ. ຕຶງແລ້ວກະຕົ້ມນ້ຳຮ້ອນລວກນະ ມັນຈັ່ງຊື່ໄດ້ເນາະ ຊັ້ນມັນກະຄົດໆໂງ່ໆນະ ນີ້ ນ້ຳຮ້ອນລວກແລ້ວກະເອົາເຫຼັກແຂນໄວ້ນະ ນີ້ ເຮົາກະຊິມາຕັດອອກທຸກຄົນເອີຍ 30 ອັນ. ຟັນບໍ່ຢາກຂາດເລີຍທຸກຄົນ. ມັນຈະຍັດເລີຍ ມັນເສັ້ນເຟີເລີຍທຸກຄົນ. 30 ອັນ ຊື້ຍັດເລີຍ. ແລ້ວເຮົາຈະຂອດໂປ້ແບບນີ້ທຸກຄົນ ຂອດ ໂອ້ ແຂ້ວຫັກ. ແຂງຂະໜາດທຸກຄົນ. ນີ້ ເຮົາຈະມາມັດບ່ວງນ້ອຍໃສ່ທຸກຄົນເອີຍ. ພໍດີສ່ຳຂາໄກ່ເລີຍນະ ເຮົາມັດເນາະ. ສາຍເອັນມັນຢາກໃຫຍ່ໂພດທຸກຄົນ ເຮົາເອົາເບີໃຫຍ່ໂພດນະ. ແທ້ຈິງເຮົາເອົາສາຍນ້ອຍກວ່ານີ້ກໍໄດ້ ມັນຈັ່ງແລ່ນໄວ ມັນຖືກໄກ່ປາ. ນີ້ຖາມເຕະກັນອີ່ຫຼີພຸ້ນ ມັນຈັ່ງຖືກທຸກຄົນ. ແຕ່ວ່າມັນແຂງເນາະ ເວົ້າແລ້ວມັນບໍ່ອ່ອນ. ນາຍພານເຮັດກະ ມັນກະບໍ່ໃຫຍ່ປານນີ້ນະ ນາຍພານເຮັດແຕ່ລະເທື່ອ. ນີ້ມັນໄປຊື້ມາຖືກຕົວໃຫຍ່ແລ້ວ ກໍເລີຍເຮັດຕົວໃຫຍ່ເລີຍ. ນີ້ມັນຈະເປັນແບບນີ້ທຸກຄົນ ນີ້ຖືວ່າພໍດີກັບຂາໄກ່ນີ້ ນີ້ພໍດີຂາໄກ່ເລີຍ. 30 ອັນກໍຊິໄດ້ປະມານນີ້ທຸກຄົນເອີຍ. ນີ້ ລືມບອກຕົວນີ້ທຸກຄົນ ນີ້ ຕົວນ້ອຍໆມັນນີ້ ນາຍພານເອົານັ້ນນະ ເຮັດສາຍທອງແດງເນາະ ຄືວ່າສາຍໄຟຫັ້ນແຫຼະ. ເຮົາຈະມາລອກເອົາເປືອກມັນອອກ ແລ້ວເຮົາກໍ ກ່ຽວ ກ່ຽວໃສ່ໄມ້ນີ້ແຫຼະ ຖືວ່າເຮົາຕ້ອງການສ່ຳໃດເຮົາກໍກ່ຽວສ່ຳນັ້ນເນາະ. ກ່ຽວແລ້ວກໍຕັດອອກ ແລ້ວເຮົາກໍຮູດອອກເລີຍ. ຄືເຮົາມັດໂຕນີ້ແລ້ວນີ້ ໂຕນີ້ແລ້ວເນາະ ນີ້ເຮົາກໍຊິມາມັດໃສ່ນີ້. ໂຕນີ້ຄືນິ້ວລົດນະທຸກຄົນ ນິ້ວລົດຈັກ ຫຼືວ່າລົດຈັກກະຍານຍົນເຮົາຫັ້ນແຫຼະທຸກຄົນ. ເຮົາຈະມາມັດເຂົ້າກັນ ນີ້ ເຮົາຈະມາມັດເຂົ້າແບບນີ້ທຸກຄົນ. ແບບວ່າເຮົາຕ້ອງການບ່ວງໃຫຍ່ສ່ຳໃດ ບ່ວງນ້ອຍສ່ຳໃດເນາະ. ນີ້ ຖ້າເຮົາຕ້ອງການບ່ວງນ້ອຍ ເຮົາກໍດຶງເຂົ້າທຸກຄົນ. ຖ້າເຮົາຕ້ອງການບ່ວງໃຫຍ່ ເຮົາກໍເອົາອອກເນາະ. ຖືວ່າປົກກະຕິນີ້ກໍສ່ຳນີ້ພໍດີທຸກຄົນເນາະ. ນີ້ ບໍ່ໃຫຍ່ບໍ່ນ້ອຍ ຖືວ່າພໍດີເລີຍສ່ຳນີ້ທຸກຄົນ. ແລ້ວກໍເຮົາມັດໄວ້ ເຮົາຖັກໄວ້ນະ ຖັກໃຫ້ມັນງາມໆເລີຍທຸກຄົນ. ນີ້ 30 ປາຍ 30 ປາຍ. ເຮົາຈະມັດກ່ຽວແນວນີ້ທຸກຄົນເອີຍ. ນີ້ ນີ້ ເຮົາຈະມັດແບບນີ້. ປົກກະຕິຫັ້ນນິ້ວລົດຖີບ ຫຼືວ່າຈັກກະຍານເຮົານີ້ ຖືວ່າເຮົາໃຊ້ດີກວ່ານະທຸກຄົນ. ນິ້ວມໍໄຊ ຫຼືວ່າລົດຈັກນີ້ກະ ມັນກະຍາກໆແດ່ຈັກໜ່ອຍ. ເຮົາຈະໄລ່ສ່ຳນີ້ທຸກຄົນ ນີ້ ຈະໄລ່ມາແບບນີ້ນະ. ທີ່ເຫຼືອນີ້ເຮົາກໍຈະໄວ້ມັດກັບເຊືອກລີດົງເນາະ. ເຮົາຈະເຊືອກລີດົງມັດໂຕນີ້ມັນທຸກຄົນ. ນີ້ ຖືວ່າແບບນີ້ສົມບູນທຸກຄົນ. ນີ້ ພໍດີທຸກຄົນ ສ່ຳນີ້. ເປັນແບບນີ້ທຸກຄົນເອີຍ. ນີ້ທຸກຄົນ ຊິຢູ່ໃນປະມານນີ້ເນາະ 30 ອັນນະ. ແຕ່ວ່າເຮົາເກຍເຫຼືອສອງອັນທຸກຄົນ ສອງນິ້ວນະ ເຮົາເຮັດເຫຼືອນີ້. ໃນເມື່ອເຮົາມັດບ່ວງແລ້ວ ເຮົາກໍຊິມາສານຕໍ່ໂຕນີ້ເນາະທຸກຄົນ. ເຮົາຈະໃສ່ເຊືອກຂຽວນະ ເຮົາຈະຖັກເຊືອກຂຽວໃສ່. ນີ້ ຖັກເຊືອກຂຽວໃສ່ແບບນີ້ທຸກຄົນເອີຍ. ນີ້ ແລ້ວເຮົາຈະເອົາລາຍຜູກເພີ່ມເຕີມນະ ເພື່ອບໍ່ໃຫ້ມັນສູດໄດ້ຂະຫຍັບໄດ້ເນາະ. ຊິເອົາໄປອອກງານເລີຍເດ້ ເຮັດແລ້ວນີ້ທຸກຄົນ ໄປລອງໃຊ້ງານເລີຍ. ເຮັດແລ້ວກໍຊິພໍ່ນສີໄວ້ລຽບຮ້ອຍ ມື້ອື່ນເຂົ້າປ່າຕໍ່ທຸກຄົນ. ໄປມື້ນີ້ກະໄປ ງວດນີ້ກະໄປບໍ່ຫຼາຍຄົນ ທີມງານບໍ່ຄົບຄືເກົ່າ ເພາະວ່າຜູ້ໃດກໍຕິດພາລະກິດເນາະຂອງຕົວເອງ ກໍຄືບ່າວວຽງເພິ່ນກະໄປຂໍສາວຂໍເມຍເພິ່ນ ມື້ວັນທີ 3 ນະ ເພິ່ນຊິໄປ ບ່າວວຽງ ຫຼືວ່າມື້ຮືເນາະ ເພິ່ນໄປ ເພິ່ນບໍ່ໄດ້ຂຶ້ນນຳ. ພຸ້ນແຫຼະ ຟັງເບິ່ງເພິ່ນວ່າຊິຂຶ້ນນຳຫຼັງ ເຮົາກໍຍັງບໍ່ທັນຮູ້ເນາະ. ນີ້ ຈະມັດໃຫ້ມັນແໜ້ນເລີຍທຸກຄົນເອີຍ ເພື່ອຖືກໄກ່ແລ້ວໄກ່ມັນຈະບໍ່ໄດ້ເອົາໄປ. ຖ້າເຮົາມັດບໍ່ແໜ້ນແລ້ວຖືກໄກ່ແລ້ວມັນຈະເອົາໄປນະ. ເພື່ອຊິເຮັດແລ້ວນີ້ກໍເລິກເຕີບເລີຍທຸກຄົນ. ນີ້ ເຮົາມັດແລ້ວ ມັນຊິໄດ້ແບບນີ້ທຸກຄົນ. ນີ້ ຫຼັງຕໍ່ໄປເຮົາກໍຈະມາມັດບ່ອນນີ້ອີກເນາະ. ຄືສົ້ນມັນນີ້ເຮົາກໍຈູດໄຟໄວ້ເດ້ທຸກຄົນ ຖ້າບໍ່ຈູດມັນກໍຂະຫຍັບອອກຄືເກົ່າເນາະ. ກໍຈະຈູດໄຟໄວ້. ນີ້ ນີ້ ລຽບຮ້ອຍ. ຫຼັງທີສອງມາໃສ່ບັດນີ້. ນີ້ ຫຼັງທີສອງມາໃສ່ ມັນຈະໄດ້ເປັນແບບນີ້ທຸກຄົນ. ນີ້ ເພື່ອເຮົາໄປປັກ ເຮົາກໍຈະປັກຖີ່ໄດ້ ຫຼືວ່າປັກຫ່າງໄດ້ນະທຸກຄົນ. ນີ້ ຕົວນີ້ເຮົາກໍຊິກ່ຽວຄືເກົ່ານະທຸກຄົນ. ເຮົາກໍຊິຖັກໃຫ້ມັນລະອຽດ ບໍ່ໃຫ້ມັນຂະຫຍັບໄດ້ຄືເກົ່າເນາະ. ຫຼັງທີສາມກໍເຮັດແບບດຽວກັນນີ້ແຫຼະ ຕໍ່ໆກັນໄປເລີຍທຸກຄົນ. ຫຼັງທີສີ່ ຫຼັງທີຫ້າ ຄືກັນເບິດເນາະ. ອັນນີ້ກໍແລ້ວແລ້ວທຸກຄົນເອີຍ ຊຸມໜຶ່ງນະ ຖືວ່າ 20 ຫຼັງນັ້ນແຫຼະທຸກຄົນ. ເຮົາຈະເຮັດ 20 ຫຼັງເນາະ ຊຸມໜຶ່ງ ແລ້ວກໍຊຸມໜຶ່ງອີກ ເຮົາຊິເຮັດ 10 ຫຼັງນະ ໄວ້ປັກຂ້າງມັນເນາະ. ຕົວນີ້ເຮົາຈະປັກອ້ອມໄກ່ ນີ້ ແລ້ວລຽບຮ້ອຍທຸກຄົນ. ເຮົາກໍຊິໄປພົ່ນສີອີກທຸກຄົນ ໃຫ້ມັນສີດຳນະ. ນີ້ມັນຂາວໆເນາະ ແຕ່ວ່າສາຍເອັນນີ້ມັນກໍຂາວ ຕົວນີ້ມັນກໍຂຽວ. ເຮົາກໍຊິໄປພົ່ນສີໃຫ້ມັນສີດຳໆຈັກໜ່ອຍ ຫຼືວ່າຍ້ອມເລັບ ຍ້ອມອັນສີຫັ້ນແຫຼະທຸກຄົນເອີຍ. ເຮົາຈະມັດໄວ້ ເຮົາຈະໄປເຮັດຕົ້ນຕໍ່ ຕົວ 10 ຫຼັງນະ. ກຽມຂຶ້ນມື້ອື່ນນີ້ໄດ໋ທຸກຄົນເອີຍເນາະ. ໄດ້ແລ້ວ ແລ້ວກໍຊິໄປລອງເລີຍມື້ອື່ນ. ຕົວເກົ່າເຮົາກໍຊິໃຫ້ບ່າວສັນຍາໃຊ້. ກໍບໍ່ງາມປານໃດດອກທຸກຄົນ. ນີ້ ເຮັດໄປເນາະ ຊື້ເອົາກໍເປືອງເງິນນະທຸກຄົນເນາະ. ຂອງພໍເຮັດໄດ້ກໍເຮັດໄປ ໃຊ້ໄປກ່ອນທຸກຄົນເອີຍ. ນີ້ ຍັງຕົວ 10 ຫຼັງ. ນີ້ ເຮົາຈະເຮັດຊຸມນ້ອຍໆເອົາ ຕົວນີ້. ຕົວນີ້ເຮົາກໍຈະມັດຄືເກົ່າຫັ້ນແຫຼະທຸກຄົນ ຕົວ 10 ຫຼັງ. ມັດເໝືອນເດີມ. ນີ້ ເພື່ອຊິເຮັດແລ້ວທຸກຄົນເດີ ຫຼືວ່າສອງມື້ເລີຍຈຶ່ງເຮັດແລ້ວເນາະ. ເຮົາບໍ່ໄດ້ເຮັດກາງເວັນ ເຮົາບໍ່ມີເວລາທຸກຄົນ ເຮົາກັບມາເຮັດຕອນກາງຄືນເອົາ ກິນເຂົ້າກິນນ້ຳປະມານທຸ່ມໜຶ່ງນີ້ແຫຼະ ເຮົາເຮັດເນາະ. ມື້ວານນີ້ກໍເຮັດ ເຮັດແຕ່ບໍ່ແລ້ວທຸກຄົນ ຖືວ່າ ຈະໄດ້ແບບນີ້ທຸກຄົນເອີຍ. ບ່ວງນີ້ກໍໃຫຍ່ເຕີບເນາະ ນາຍພານຄິດວ່າມັນໃຫຍ່ໂພດນະ ບ່ວງນີ້ ເຮົາຈະເອົາສ່ຳນີ້ພໍດີ ບ່ວງປົກກະຕິນະ. ນີ້ນາຍພານເຮັດໃຫຍ່ໂພດທຸກຄົນເອີຍ. ຖືວ່າແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ ຊຸມທີສອງນະ ຄື 10 ຫຼັງ ແລ້ວເຮົາກໍຊິໄປພົ່ນສີຕໍ່ທຸກຄົນ ເອົາສີດຳນະມາພົ່ນ. ໂອ້ຍ ໝາເຮົາກໍເຫົ່າໄປເລີຍ ໝາເຮົາເຫົ່າທຸກຄົນເອີຍ ຄັກຂະໜາດໝາເຮົານີ້. ນີ້ ພົ່ນສີຖືວ່າເປັນທີ່ຮຽບຮ້ອຍທຸກຄົນ. ເຮົາຈະມາຖັກແນວມັດຂາໄກ່ໃໝ່ທຸກຄົນ. ຖັກກ່ອນ ໂຕເກົ່າມັນກະເກົ່າເລີຍ ເອົາໂຕໃໝ່ໃສ່. ແລະ ຈະເອົາລາຍໃຫຍ່ໆເລີຍ ມັນຈະຄັກດີ. ໂອ້ຍ ເຫົ່າອີ່ຫຍັງເດ ຖັກໃໝ່ຫາວ່າມັນໝານນະ. ໂອ້ຍ ເໝັນສີ. ເຮົາຈະຖັກເອົາແບບນີ້ທຸກຄົນ. ແຕ່ກ່ອນນາຍພານກໍບໍ່ເປັນເຮັດດອກ ເຫັນເຂົາເຈົ້າເຮັດມາກໍເລີຍ ໂອ້ ເບິ່ງແບບເອົາ ກໍເລີຍມາເຮັດເອົາ ກໍໄດ້ເປັນທຸກຄົນ. ຄືນຄືກັນ ທີແລກໆກໍໄປຊື້ຄືນເຂົາ ແຕ່ຄາວນາຍພານທຳງານຢູ່ປະເທດເພື່ອນບ້ານເຮົາເນາະ ກໍຄືປະເທດໄທຫັ້ນແຫຼະທຸກຄົນ. ກຣີດຢາງ ຕະກີ້ກໍຕໍ່ໄກ່ຄືກັນນະທຸກຄົນນະ ຢູ່ປ່າຢາງ ຈັງຫວັດສະເຊີງເຊົາ ຕໍ່ໄກ່. ເຫັນຂອງເຂົາເຈົ້າເຮັດມາ ແລ້ວກໍເຮັດນຳເຂົາ ກໍໄດ້ເປັນຄືນຄືກັນ. ວ່າແລ້ວເປັນທີ່ຮຽບຮ້ອຍທຸກຄົນ ຄືຕົວເຮົາລັດຂາໄກ່ເຮົານະ ຖືວ່າຮັດຂາໄກ່ເຮົາ ມັນຈະໄດ້ແບບນີ້ທຸກຄົນ. ພໍດີລົມນິ້ວກ້ອຍພໍດີ ຫັນນິ້ວກ້ອຍພໍດີນີ້ ຖືວ່າງານມື້ນີ້ເຮົາກະເຮັດເສັດເປັນທີ່ຮຽບຮ້ອຍທຸກຄົນເດີເນາະ ເທິງຄືນ ແລ້ວກະເທິງຖັກບ່ວງຮັດຂາໄກ່ທຸກຄົນ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ ມື້ອື່ນຂຶ້ນພູທຸກຄົນ ຂຶ້ນກັບບ່າວສັນຍານະ. ຄິດວ່າສອງຄົນສາມຄົນນີ້ແຫຼະ ໃນລະຫວ່າງນີ້ເນາະ. ພານໃຫຍ່ເພິ່ນກໍຕິດທຸລະ ແລ້ວກໍພານທ່ຽງເພິ່ນກໍຕິດທຸລະ ແລ້ວກໍທີມງານເຮົາຕິດທຸລະເລີຍເບິດນະ ຍັງບໍ່ທັນໄດ້ໂທເບິ່ງພານມອງນະ. ແຕ່ພານມອງເພິ່ນກໍໂທມາຢູ່ຫວ່າງແລກ ນາຍພານບໍ່ໄດ້ຮັບທຸກຄົນ ໄຟດັບ ບໍ່ມີສັນຍານນະ. ມື້ອື່ນເຊົ້າຈັ່ງຊິໂທຫາເພິ່ນ.